ກິນພຸ້ນລະ ກະດອກ ມັນຈັກໂຕ ຄັນມັນເຂົ້າກາຍຕີເນາະ. ເອົາວັນດີເລີຍບັດນີ້ ເຂົານັ່ງ. ໂອ້ ສະເລີຍ ໂຕກະໄນກິນວ່າກະຮອກວ່າ. ວັນນີ້ກະຟ້າແດດ ຝົນຫາກະຕົກເຊົາ ໄປເລາະປ່າ ຊອກເບິ່ງຕົ້ນໝາກ ຜ່ານໄຮ່ແລ້ວນະ ຂຶ້ນມາຮອດໄຮ່ແລ້ວ. ໂອ້ ໄຮ່ເຂົ້ານີ້ງາມຂະໜາດເລີຍ ເຂົ້າໄຮ່ງາມຂະໜາດເລີຍ. ໄປເລາະຕົ້ນໝາກ ເທື່ອໂຊກດີວ່າເຫັນຕົ້ນໝາກກະຮອກເຂົ້າກິນຫຼາຍ. ເຂົ້າໄຮ່ກຳລັງງາມ. ເຂົ້າມາໄຮ່ເຂົານີ້ ເທື່ອໄປຖືກບ່ອນໂຊກດີນະ ເຫັນໝາກແຕງຫຼາຍໆເດ້ ເຂົາປູກໝາກແຕງຫຼາຍໆ ກວ້າງຂະໜາດໄຮ່ນີ້ ໄດ້ປະມານ 100 ສອບ. ງາມແທ້ງາມວ່າ ໄປກັບພານສິນ ແລ້ວກະພານເລະນຳທາງ ຊິພາເລາະໄປເຈີຕົ້ນໝາກ ຫຼືວ່າຊິເລາະທ່ຽວນຳເທິງພູຫັ້ນລະ. ເຊາະເບິ່ງຕົ້ນໝາກຂີ້ນອນເນາະ ຍາມນີ້ຕ້ອງຮອກກິນໝາກຂີ້ນອນ ວ່າຕົ້ນໝາກບົກມັນບໍ່ທັນເປື່ອຍ ຫາກະຫຼົ່ນ. ບໍ່ເຫັນຫວາ ບໍ່ເຫັນຂອງດີເດ້ຫວາ ບໍ່ເຫັນຫວາ ເນາະ ລົວລາຍຂີ້ດິນນີ້ນະ. ມີກົກມະເຂືອຢູ່ເດ້ບັດນີ້ເນາະ. ໂອ້ ສະອອນແຕ່ເຂົ້າໄຮ່ນີ້ເນາະ. ເດືອນໜ້ານີ້ແມ່ນມານແລ້ວເດ້ເຂົ້າໄຮ່ນີ້. ມັນເລີ່ມຮັດແລ້ວ. ພີ້ ຟືນດັງນະບັກຫຼາຍເນາະ. ແຕ່ງໄດ້ມາເອົາພຸ້ນລະແບກ. ເອົ້າ ສະອອນແຕ່ເຂົ້າໄຮ່ຄວາມງາມ. ເອົາໄດ້ງາມວ່າ ເຂົ້າໄຮ່ ເລິກເລີຍ. ໄດ້ຢູ່ປະມານ 100 200. ຍ່າງຂຶ້ນພູນະ. ນີ້ກະເຂົ້າປ່າເລາະຕົ້ນໝາກກ່ອນເນາະ ຊິພໍ້ກັນອີກບາດໜຶ່ງ. ມີແຮງຖາງ ມີແຮງສັກເນາະ ສັກໄຮ່ນຳເປີ້ນພູ ອີເລິກ. ເຂົາສັກຂຶ້ນມາສັກລົງມາ ເວລາສັກເຂົ້າໄຮ່ນຳເປີ້ນພູນີ້. ເອົ້າ ສັ່ນແທ້ສັ່ນວ່າ ກະຍັງເຮັດເຂົ້າໄຮ່ເຊີ ລຳບາກ. ບັດມາເອົາລົງຫັ້ນແຫຼະ ອັນນັ້ນແຫຼະເນາະ ບາງຄົນເປົ່າເຂົ້າລົງ ໄປລົງເທື່ອລະເປົ່າແລ້ວເນາະ ໄປລົງເທື່ອລະເປົ່າລະ. ເລິກ ເລິກ ເລິກ. ສາມໂນນພູ ເລິກເລີຍ. ເຫັນຫວາ ແລ້ວຍ່າງຈັບໃສ່ ເຫັນຫວາ ມັນໄປແລ້ວຫວາ. ໂອ້ ເລິກເລີຍເຂົ້າໄຮ່ນີ້ ສະອອນຜູ້ເຫັນກະໄດ້. ນະ ພານເພິ່ນວ່າ ຮອດຈຸດເປົ້າໝາຍແລ້ວເນາະ ແຍກທາງ ຊິແຍກກັນໄປສາມຄົນ. ເພິ່ນຊິລອງໝານຄົນດຽວ ພານເລ່ເພິ່ນວ່າ ແລ້ວເພິ່ນລະເຫັນຕົ້ນໝາກ ແລ້ວເພິ່ນຊິລັກຍິງຜູ້ດຽວ ກະບໍ່ຮູ້ນຳເພິ່ນແຫຼະ. ພຸ້ນລະເນາະ ເປົ້າໝາຍ ປ່າໄມ້ໃຫຍ່ໆພຸ້ນ. ໂອ້ ສາມສີ່ໂນນພູໄຮ່ ເລິກຂະໜາດ. ເຮົາໄປຫາຕົ້ນໝາກກ່ອນ ຈຶ່ງຖ່າຍໃຫ້ເບິ່ງອີກບາດໜຶ່ງເນາະ ຢູ່ໃນຕົ້ນໝາກພຸ້ນແຫຼະ ໃນປ່າພຸ້ນແຫຼະ. ໂອ້ ເລິກ ເຫັນຈັ່ງໃດກະສະອອນຍາມນັ້ນພີ່ນ້ອງເອີຍ. ເຂົ້າໄຮ່ໃສ່ປ່າດົງໃຫຍ່ນີ້ນະ ເລິກ. ຜູ້ເຂົາມາສັກກະໝັ່ນຂະໜາດ ໝັ່ນສັກໝັ່ນຖາງເລິກເລີຍ. ໂອ້ ພຸ້ນລະ ເຮົາຊິເລາະຂຶ້ນເທິງພຸ້ນລະ ປ່າໄມ້ຂຽວໆພຸ້ນລະ. ມີທາງໄປບໍ່ນີ້ນະ? ເຫັນຕົ້ນໝາກແລ້ວເນາະ ພໍດີເລາະປ່າມາເຫັນຕົ້ນໝາກ ຄ້າຍໆຄືໝາກລອງກອງປ່າເນາະ ມີຫຼາຍຂະໜາດ. ລອງກອງປ່າ ໝາກລອງກອງປ່າເນາະ ມີຮອຍກິນຢູ່ ແຕ່ກິນບໍ່ຫຼາຍປານໃດ. ເປັນຄືໝາກລອງກອງປ່າເນາະ. ລອງກອງປ່າ ມີຮອຍກິນຢູ່ເນາະ ແຕ່ບໍ່ຫຼາຍ. ໝາກລອງກອງປ່າເຂົາເອີ້ນເນາະ ມີຮອຍກັດຢູ່ ຮອຍກັດກິນຢູ່. ມັນກັດກິນຢູ່. ງູຂຽວ. ມີຮອຍກັດກິນກັນ. ຮອຍກິນຢູ່. ລົງໄປຫາຈຸຜ່ານນາຍພານກ່ອນນີ້ ວ່າມັນກິນນະ. ແມ່ນຮອກດິກຫຼືຮອກແດງບໍ່? ມີຮອຍກິນຢູ່. ໄປຫາສອງຄົນນັ້ນກ່ອນ ຄ່ອຍເອີ້ນໃສ່ວ່າເຫັນຕົ້ນໝາກ. ໂອ້ຍ ຕົ້ນໝາກກັນ. ເລ ເມື່ອກີ້ເຂົາຍິງແລ້ວກໍວ່າສຽງໂຕນນຳຫ້ວຍ ປົວໆໆ ມາກີ້ ມັນຕົວໝູ່ຫວາ? ຕອນເຂົາຍິງໂຕມ ໂຕນຫົວມົນ ມົນປາເຫຍມາຄວັບຄວັບ ທ້ອງນ້ຳມາປົວໆເລີຍນະ. ເອົາ ເອີ ນີ້ລະເຄີຍໝາກຂີ້ນອນນະ ໝາກຂີ້ນອນ ສົ້ມໆຫວານ. ປາດ ມັນກິນວະນີ້ ມັນກິນແລ້ວມັນຕົກເອງວະນີ້. ໂອ້ໂຫ ປາດ ຍັງກະດອກກະເດຍອັນນີ້. ອໍ ໂຕ ລຶກແທ້ອັນນີ້. ເພາະວ່າມັນບໍ່ກິນຕົ້ນໝາກນະ ມັນກິນນີ້ເລີຍ. ມັນມາເຫັນມັນລະມຸດປ່ານີ້. ປາດໂຕ ເຂົາມານັ່ງນີ້ຕິຫວານນີ້. ປາດ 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 ໂຕ. ໂອ້ຍ ດີແຕ່ບໍ່ເຫຍກັບອື່ນເນາະ. ປາດໂຕ ຄັນມັນມານີ້ແມ່ນທຳມະດາບໍ່ຫະ? ຕາຍ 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 ຕາຍ. ເອີ ມັນກິນ. ເອີ ລະວັງເດີ ມັນ ເບິ່ງແຕ່ວ່າຫຍ້າ ຫຍ້າເທິງຍັງເມັດເລີຍ ມັນສຸກຢູ່ເທິງ. ເອີ ຕົ້ນມັນນະ. ຕົ້ນໝາກເງາະ ໝາກລະມຸດປ່າ. ໂອ້ ປານເຮັດເອົາເລີຍເນາະ. ເອີ ລຶກ ຂາວເຕັມທີ່ເລີຍ. ມັນກິນຢູ່ແລ້ວກະດອກ ມັນຈັກໂຕ ຄັນມັນເຂົ້າກາຍຕີເນາະ. ເອົາບ່ອນດີເລີຍບັດນີ້ ເຂົານັ່ງ. ໂອ້ ສະເລີຍ ໂຕກະໄນກິນວ່າກະຮອກວ່າ. ຮະ ດຽວຫາລອງນັ່ງເບິ່ງຕົ້ນໝາກເນາະ. ທາງຂຶ້ນມາກໍບໍ່ເຖິງເສຍທ່ຽວເນາະ. ເມື່ອກີ້ຕົ້ນໝາກຂີ້ນອນ ໝາກຂີ້ແຂ້ວຫັ້ນວ່າໃຫ້ສອງຄົນນັ້ນນັ່ງເນາະ. ເອົາລະຂຶ້ນມານັ່ງຕົ້ນເທິງນີ້ ມັນກິນໜ້ອຍໆໜຶ່ງເນາະ. ຮອຍຊິແມ່ນຮອຍກະຮອກບໍ່ ຫຼືຮອຍໂຕກະໄນ. ມາກັບ M100 ລອງເບິ່ງເນາະ ບໍ່ເທື່ອມັນໝານ. ຄັນມາ ມີໂຕມາກໍຖືວ່າໝານເນາະ. ມາແບບຟ້າວເດ້ເນາະ ມາເລາະເບິ່ງຕົ້ນໝາກຊື່ ເຮົາບໍ່ໄດ້ເອົາສະໂຄບແຄມມານຳເນາະ. ປ່າກໍເໝາະສົມເນາະ ຄືຊິຄັກດີ. ປ່າເຫຍ ຕອນນີ້ກໍ 4 ໂມງແລ້ວເນາະ. ລຸ້ນໄປນຳກັນວ່າມັນຊິເຂົ້າບໍ່ ມີໂຕມາບໍ່. ບາດນີ້ເຮົາຍິງເຫາະແດງຕົກແລ້ວ ຈັບຢູ່. ອີກຕົວໜຶ່ງ ຕົວໜຶ່ງຮ້ອງທາງນີ້ ມີສອງໂຕເນາະ. ແດງກຳລັງເຂົ້າມາ ເຮົາຍິງຕົກຕົວໜຶ່ງແລ້ວເນາະ.